ເດັກນ້ອຍ 4 ປີຕິດເຊື້ອໜອງໃນນຳພໍ່. ຕິດກັນໄດ້ແນວໃດ? ກໍຄືເລີ່ມຕົ້ນແມ່ນນ້ອງຫັ້ນນະໄດ້ແບບເຈັບຄັນແສບ ແລ້ວກໍຍ່ຽວແສບ ແລ້ວກໍໄຫ້ເນາະ ເດັກນ້ອຍເວລາມັນເຈັບນະ. ຫຼັງຈາກນັ້ນແມ່ລາວບອກວ່າໄດ້ມີໜອງໄຫຼ ແບບໜອງຄືເປັນລົງຂາວນະ ມັນອອກຈາກຂາວໆແດ່ ຂຽວໆແດ່ ປົນກັນ ໄຫຼອອກມາຈາກຊ່ອງຄອດຂອງລາວຫັ້ນ ແລ້ວລາວກໍໄຫ້ແສບ ຈົ່ມວ່າແສບ ແລ້ວກໍມີໄຂ້ມີຫຍັງຊີ້ນະ. ແລ້ວແບບຢູ່ໃນລົງຂາວນະ ມັນຈະມີແບບກິ່ນຂອງນ້ຳຄາວປາ ຜູ້ໃດທີ່ແບບເປັນຜູ້ຍິງເຮົາເນາະ ເປັນລົງຂາວນະ ເຮົາຮູ້ດອກ ກິ່ນຂອງນ້ຳຄາວປາ ກິ່ນເໝັນມັນໄຫຼອອກມານຳ ແລ້ວເດັກນ້ອຍຫັ້ນກໍໄຫ້. ແລ້ວແມ່ນະພາໄປໂຮງໝໍ ໄປກວດ ກໍກວດເລືອດ ກວດເຊື້ອ ກວດນັ້ນກວດນີ້ ຕາມຂະບວນການແພດເຂົາເຈົ້າເຮັດແຫຼະ ພົບວ່າລາວນະເປັນໜອງໃນ ເປັນໜອງໃນ. ແລ້ວຫຼັງຈາກນັ້ນສອບຖາມຄອບຄົວເນາະ ເຂົາກໍວ່າເປັນຍ້ອນຫຍັງຫຍັງຕ່າງໆນະ ແລ້ວໄປກວດທັງພໍ່ທັງແມ່ ກໍຄືພົບວ່າພໍ່ລາວນະກໍເປັນໜອງໃນຄືກັນ. ພໍ່ລາວເປັນໜອງໃນ ຫຼັງຈາກນັ້ນ ແຕ່ວ່າເຂົາເຈົ້າກໍບໍ່ໄດ້ເວົ້ານະວ່າເປັນໜອງໃນແທ້ຫຼືໜອງໃນທຽມ ເຂົາບອກແຕ່ວ່າເປັນໜອງໃນ ເປັນຂ່າວຢູ່ຕ່າງປະເທດເນາະ. ເຂົາກໍເລີຍວ່າສົງໄສວ່າພໍ່ລາວນະອາດຈະຂໍລູກຕົວເອງ ກໍຄືອັນນັ້ນລູກຕົວເອງຫັ້ນແຫຼະ. ເຂົາກໍເລີຍວ່າເອົານ້ອງຫັ້ນໄປກວດຕື່ມອີກ ກວດຊ່ອງຄອດເບິ່ງວ່າມີການຈິກຂາດຂອງພົມມະຈັນບໍ່ ກວດຮ່ອງຮອຍການຖືກລ່ວງລະເມີດວ່າມີບໍ່ ຊັ້ນຊີ້ເນາະ. ໄປກວດນະກໍບໍ່ມີ ບໍ່ມີແບບເດັກນ້ອຍນະ ບໍ່ໄດ້ມີຖືກແບບຮອຍຖືກລ່ວງລະເມີດຫຍັງຕ່າງໆເນາະ ກວດຫຍັງກໍບໍ່ມີເລີຍ ກໍຄືພໍ່ລາວບໍ່ໄດ້ຂໍລູກຕົວເອງ. ແລ້ວໝໍມາວິເຄາະວ່າ ອັນນີ້ຫຼາຍໆຄົນຕ້ອງຟັງເລີຍເດີ ຟັງເປັນອຸທາຫອນ ແລ້ວກໍໄປປະຕິບັດກັບລູກ. ໝໍມາວິເຄາະວ່າ ໜຶ່ງ ຕອນທີ່ວ່າອາບນ້ຳນະ ພໍ່ກັບລູກອາບນຳກັນ ແລ້ວລູກຫັ້ນນະອາດຈະໄປຢູ່ກ້ອງໂຕຂອງພໍ່ ແລ້ວເຮັດໃຫ້ແບບວ່າເວລານ້ຳມັນສາດຖືກພໍ່ມາແມ່ນບໍ່? ແລ້ວກະແບບມັນມາສາດຖືກລູກນຳ ແລ້ວກະອາດຈະໄຫຼເຂົ້າຊ່ອງຄອດຊ່ອງຫຍັງຫັ້ນນະ. ເພາະວ່າຢ່າລືມວ່າພວກໜອງໃນ ພວກພະຍາດຕິດຕໍ່ທາງເພດສຳພັນນະ ນອກຈາກມັນຕິດຕໍ່ກັນທາງເພດສຳພັນແລ້ວນະ ມັນຍັງຕິດຕໍ່ກັນໄດ້ແບບໂດຍຜ່ານການສຳຜັດກັບສານຂັບຫຼັ່ງຂອງຄົນທີ່ວ່າຕິດເຊື້ອເນາະ. ບາງເທື່ອນ້ອງອາດຈະມີແບບບາດແຜນນະຕອນນັ້ນບໍ່ ຫຼືວ່ານ້ອງອາດຈະແບບມັນໄຫຼເຂົ້ານຳ ເພາະວ່າຜູ້ຍິງເຮົາມັນມີຮູເປີດເນາະ ມັນອາດຈະຊຶມຊັບເຂົ້າບໍ່ ຫຼືແນວໃດ. ອັນນີ້ໝໍເຂົາກໍສັນນິຖານມາ ແລ້ວເຂົາກໍສັນນິຖານອີກຢ່າງໜຶ່ງກໍຄື ນອກຈາກຕອນອາບນ້ຳ ກໍຄືວ່າການຊັກເສື້ອຜ້າຮ່ວມກັນ. ອັນນີ້ນີ້ແຫຼະຄືສາເຫດວ່າເປັນຫຍັງເຮົາຕ້ອງຊັກເສື້ອຜ້າຂອງຜູ້ໃຫຍ່ແຍກຈາກເສື້ອຜ້າເດັກນ້ອຍ. ກໍລະນີທີ່ວ່າພໍ່ແມ່ເປັນພະຍາດອັນໃດອັນໜຶ່ງນະ ມັນອາດຈະຕິດຕໍ່ກັນໄດ້ທາງໜຶ່ງ ກໍຄືເຂົາສັນນິຖານວ່າເສື້ອຜ້າຮ່ວມກັນ. ຕໍ່ມາເດັກນ້ອຍກັບຜູ້ໃຫຍ່ບໍ່ຄວນໃຊ້ຜ້າເຊັດໂຕຮ່ວມກັນ. ບາງເທື່ອເນາະ ພໍ່ລາວຫັ້ນນະເຊັດໂຕຕົວເອງແລ້ວແມ່ນບໍ່ ເຊັດນັ້ນເຊັດນີ້ ເຊັດບ່ອນທີ່ວ່າມັນເປັນນ້ຳໜອງນ້ຳຫຍັງອອກມາຫັ້ນແຫຼະ ແລ້ວເຜອີນກໍລືມຊະວ່າຕົວເອງເປັນເນາະ ເອົາໄປເຊັດໃຫ້ລູກຕໍ່ ເຊັດໄປເຊັດມາກໍເຊັດໄປຖືກຈຸດນັ້ນຂອງລູກກໍຕິດກັນຫັ້ນນະ. ເຂົາກໍສັນນິຖານແບບນັ້ນ ກໍຄືຫ້າມນຸ່ງເຄື່ອງ ຫ້າມແບບຊັກເຄື່ອງຮ່ວມກັນ ຫ້າມສຳຜັດກັບສານຂັບຫຼັ່ງ ແລ້ວກໍແບບວ່າຫ້າມໃຊ້ຜ້າເຊັດໂຕຮ່ວມກັນ. ໂຕນີ້ມັນຈຳເປັນເລີຍ ເພາະວ່າພໍ່ລາວກໍມີອາການຂອງທັງເບິດຂອງໜອງໃນ ກໍຄືເຮົາຮູ້ແຫຼະ ມັນຈະມີໜອງມີຫຍັງອອກມາ ຍ່ຽວເຈັບຍ່ຽວແສບ ມີນ້ຳເໝັນນ້ຳຄາວຫຍັງຕ່າງໆ. ອັນນີ້ພໍ່ແມ່ຫຼາຍໆຄົນນະ ເປັນອຸທາຫອນໄວ້ເລີຍ.